ສະບາຍດີພໍ່ແມ່ພີ່ນ້ອງ, ກໍຖືວ່າຫ່າງຫາຍໜ້າຫາຍຕາໄປຫຼາຍມື້ພໍສົມຄວນ ທີ່ບໍ່ໄດ້ມາອັບເດດຂ່າວໆໃຫ້ພີ່ນ້ອງເຮົາຟັງ ກ່ຽວກັບບ້ານສີວິໄລຫຼັງນີ້ເນາະ. ກໍຖືວ່າຄິດຮອດພີ່ຮອດນ້ອງຕົວະເນາະພີ່ນ້ອງ, ກໍຫຼາຍໆມື້ທີ່ບໍ່ໄດ້ມາໂອ້ມາລົມ ມາເວົ້າມາວ່າສູ່ພີ່ນ້ອງເຮົາຟັງເນາະ. ແລ້ວກໍພໍ່ສອນກໍຊິມີຂ່າວດີມາບອກຕໍ່ພີ່ນ້ອງເນາະ, ກໍຄືວ່າ ຫຼັງຈາກນ້ອງທິດາລາວ ແລ້ວກໍນ້ອງໄອ ແລ້ວກໍນ້ອງປາດຖະໜາເນາະ ໄດ້ເຂົ້າໄປໃສ່ສຽງເພງໃໝ່ເນາະ, ເປັນເພງຖວາຍສຽງແດ່ວັດບ້ານເສົາຫຼີກເນາະ, ຊື່ເພງວ່າ ກາບຫຼວງພໍ່ສຳເລັດ, ເຊິ່ງໄດ້ໃສ່ສຽງມາຢ່າງຮຽບຮ້ອຍແລ້ວບັດນີ້ເນາະ. ຫຼັງຈາກນັ້ນທາງອາຈານ ໂພສີວິໄລ ໂປຣດິວເຊີຂອງຄ້າຍສີວິໄລ ເພິ່ນໄດ້ສົ່ງເພງມາໃຫ້ພໍ່ສອນເນາະ, ເຊິ່ງເປັນຜູ້ຢູ່ເບື້ອງຫຼັງເຮັດງານກ່ຽວກັບກຣາຟິກເນາະ, ກໍຖືວ່າໄດ້ມາທຳການຕັດຕໍ່ ແລ້ວກໍເຮັດໜ້າປົກ ແລະ ພ້ອມທີ່ຈະປ່ອຍ ທີ່ຈະເສີບໃຫ້ພີ່ນ້ອງຮັບຟັງໄວໆນີ້ລະພີ່ນ້ອງນະ. ເປັນຈັ່ງໃດກໍຢ່າລືມຕິດຕາມຮັບຟັງນຳກັນເດີເນາະ, ໃນວັນທີ 28 ນີ້ລະ ມໍ່ໆລະພີ່ນ້ອງ, ໃກ້ໆລະ. ນີ້ລະກໍຖືວ່າເປັນຂ່າວດີອີກຂ່າວໜຶ່ງທີ່ມາບອກພີ່ບອກນ້ອງ, ມາບອກບ້ານຮັກສີວິໄລເຮົາເນາະ, ມາບອກ FC ເຮົາໝົດທຸກຜູ້ທຸກຄົນ, ເຂົ້າໄປຕິດຕາມເປັນແຮງເຊຍແຮງໃຈໃຫ້ກັບທັງສາມສາວບ້ານສີວິໄລແຫ່ງນີ້ເດີພີ່ນ້ອງເດີ. ກໍຢ່າລືມເນາະ. ມາເວົ້າເຖິງເລື່ອງເພງຂອງກາບຫຼວງພໍ່ສຳເລັດເນາະ, ກໍຖືວ່າທັງສາມສາວຮ້ອງໄດ້ດີ. ໂອ້ ຖືວ່າພໍ່ສອນຟັງແລ້ວ ຫຼັງຈາກທີ່ອາຈານ ໂພສີວິໄລ ເພິ່ນສົ່ງມາໃຫ້ຟັງ ພີ່ນ້ອງເອີຍ ຂົນລຸກທັງຄີງເລີຍ. ໂດຍສະເພາະແມ່ນສຽງທ່ອນລຳຂອງນ້ອງທິດາລາວນີ້ລະພີ່ນ້ອງ, ຖືວ່າ ໂອ້ ບໍ່ທຳມະດາພີ່ນ້ອງ, ຂົນໜາວລຸກເຍືອບໆເລີຍ. ຟັງຮອບໃດຂົນລຸກຍາມນັ້ນ. ແຕ່ວ່າພໍ່ສອນຂໍອຸບໄວ້ກ່ອນເນາະ, ກໍຖືວ່າເອົາໄປຟັງພ້ອມກັນກັບພີ່ກັບນ້ອງໃນມື້ວັນທີ 28 ຊິມາຮອດມາເຖິງນີ້ເດີພີ່ນ້ອງເດີ, ທີ່ກຳລັງຊິມາຮອດມາເຖິງນີ້ລະ. ກໍຖືວ່າຈັ່ງພີ່ນ້ອງປ້ອງປາຍເຮົາຈັ່ງພ້ອມໄປຟັງນຳກັນເນາະ. ເພາະວ່າຄັນວ່າຊິເອົາມາເປີດໃຫ້ພີ່ນ້ອງເຮົາຟັງຕອນນີ້ ກໍຖືວ່າບໍ່ໄດ້ໃດ໋ພີ່ນ້ອງ, ຖືວ່າມັນຜິດກົດລະບຽບເພິ່ນໃດ໋. ກໍຖືວ່າເຮົາໄປເກີ່ນແຕ່ຊື່ເພງເພິ່ນມາກ່ອນເນາະ, ກໍຖືວ່າກາບຫຼວງພໍ່ສຳເລັດ, ກໍຢ່າລືມເຂົ້າໄປຕິດຕາມໃຫ້ກຳລັງໃຈທັງສາມສາວບ້ານສີວິໄລນຳພີ່ນ້ອງ. ກໍຢ່າລືມເດີພີ່ນ້ອງເດີ. ນີ້ລະ ກໍຖືວ່າເປັນຂ່າວດີອີກຂ່າວໜຶ່ງທີ່ພໍ່ສອນຫຍິບຍົກມາເລົ່າໃນຄລິບນີ້ເນາະ. ເຈົ້າ ສຳລັບເພງກາບຫຼວງພໍ່ສຳເລັດນີ້ ກໍຖືວ່າເປັນເພງທີ່ຖວາຍສຽງເນາະ ທັງອາຈານ ໂພສີວິໄລ ແລ້ວກໍທັງສາມສາວບ້ານສີວິໄລ ເພິ່ນໄດ້ຕັ້ງຈິດຕັ້ງໃຈນະພີ່ນ້ອງເນາະ, ໄດ້ຮ້ອງຖວາຍສຽງໃຫ້ແກ່ຫຼວງພໍ່ສຳເລັດຕໍ່ພີ່ນ້ອງ. ທາງພໍ່ສອນເອງກໍຂໍອະນຸໂມທະນາສາທຸນຳເດີເນາະ ທີ່ໄດ້ເຮັດງານເບື້ອງຫຼັງກ່ຽວກັບເພງເພງນີ້. ກໍຖືວ່າພໍ່ສອນກໍສົ່ງສະພານບຸນໄປຕໍ່ອີກຮອບໜຶ່ງເນາະ ໃຫ້ພີ່ນ້ອງເຮົາໄດ້ຮັບຊົມຮັບຟັງກັນ. ຖືວ່າຊິດີບໍ່ດີຈັ່ງໃດນັ້ນ ກໍຄອມເມັນກັນເຂົ້າມາພີ່ນ້ອງເນາະ, ທີ່ວ່າພ້ອມທີ່ຈະຮັບຟັງຄຳຄອມເມັນຈາກພີ່ຈາກນ້ອງຢູ່ເນາະ. ທາງບ້ານສີວິໄລເອງກໍຍັງລໍຖ້າຕ້ອນຮັບພີ່ນ້ອງຄອມເມັນເຂົ້າມາເນາະ ວ່າຊິດີຫຼືບໍ່ດີເນາະ. ຮ້າຍກໍຢ່າຟ້າວກວດໜີ, ດີກໍຢ່າຟ້າວຍ້ອງ. ນີ້ລະກໍຄືມາເວົ້າເຖິງເລື່ອງເພງເພງນີ້ ກໍຖືວ່າ ໂອ້ ອາຈານຜູ້ແຕ່ງເພງນີ້ກໍຖືວ່າເພິ່ນແຕ່ງໄດ້ດີຕໍ່ພີ່ນ້ອງເນາະ. ເຊິ່ງວ່າອາຈານສະເກັດທຳອິນດີ້ນີ້ບໍ່ແມ່ນທຳມະດາພີ່ນ້ອງ. ເຊິ່ງເປັນກອນລຳທີ່ຟັງແລ້ວມັນກໍຖືວ່າມ່ວນອອນຊອນນະພີ່ນ້ອງນະ. ໂດຍສະເພາະແມ່ນຕອນນ້ອງທິດາລາວເກີ່ນຂຶ້ນນີ້ ພໍ່ສອນນີ້ຂົນໜາວແຕກເຍືອບໆເລີຍ ຫຼັງຈາກໄດ້ຟັງແລ້ວ. ແລ້ວເຮົາຈັ່ງຄ່ອຍໄປຟັງນຳກັນໃນວັນທີ 28 ນີ້ລະ. ຢ່າລືມໄປໃຫ້ກຳລັງໃຈເນາະ ທັງສາມສາວບ້ານສີວິໄລ. ເຊິ່ງພໍ່ສອນເອງກໍຢູ່ເບື້ອງຫຼັງເຮັດງານກຣາຟິກໃຫ້ເພິ່ນ ກໍຖືວ່າເຕັມທີ່ຕົວະພີ່ນ້ອງເນາະ ເຮັດເຕັມທີ່ເລີຍ ເພາະວ່າທີແລກຫັ້ນອາຈານຜູ້ເພິ່ນສົ່ງມາເນາະ ເພິ່ນວ່າເຮັດແບບຄືເພງເບິ່ງເມືອງບຶງການກໍໄດ້ນ້ອງວ່າຊັ້ນ ບໍ່ຖ້າໄດ້ເຮັດໃຫ້ມັນຊັບຊ້ອນຫຍຸ້ງຍາກ ແລ້ວກໍເສຍເວລາ. ແຕ່ພໍວ່າພໍ່ສອນມາຟັງເບິ່ງເນື້ອໃນຂອງເພງແລ້ວ ກໍເລີຍຕອບກັບເພິ່ນໄປວ່າມັນບໍ່ໄດ້ ມັນບໍ່ໄດ້ ເພງນີ້ມັນຕ້ອງມີທີ່ດີກວ່ານີ້ຫັ້ນນະ. ກໍເລີຍວ່າກໍຖືວ່າເຮັດ ກໍຖືວ່າພໍ່ສອນເອງກໍເຮັດໝົດຄວາມສາມາດຂອງພໍ່ສອນນີ້ລະເນາະ ກໍເຕັມຄວາມສາມາດຂອງພໍ່ສອນນີ້ລະ ເຮັດໃຫ້ດີທີ່ສຸດ ເພື່ອວ່າພໍ່ແມ່ພີ່ນ້ອງເຮົາຊິເຂົ້າໄປເບິ່ງໄປຊົມ ກໍຖືວ່າໃຫ້ມັນມີອັດຖະລົດທີ່ບ້ານໆ. ອີກຢ່າງໜຶ່ງກໍຄືລາຍລິກແມ່ນຫຍັງ ກໍຄືວ່າຖ້າຊິເປັນພາບນິ່ງເອົາມາໃສ່ກໍບໍ່ແມ່ນເນາະພີ່ນ້ອງເນາະ ນັ້ນກໍຄືເຮັດໃຫ້ພາບນິ່ງ ແຕ່ມີຈິດວິນຍານຂອງພາບນິ່ງນັ້ນມີການເຄື່ອນໄຫວ ມີຊີວິດຊີວາຂຶ້ນຕື່ມເນາະ. ກໍຖືວ່າຈັ່ງໃດກໍຂໍຝາກກຣາຟິກບ້ານໆຜູ້ນີ້ໄວ້ໃນອ້ອມອົກອ້ອມໃຈພີ່ນ້ອງອີກຄັ້ງໜຶ່ງເດີພີ່ນ້ອງເອີຍເນາະ. ແລ້ວກໍຂໍຂອບອົກຂອບໃຈນຳ FC ແຟນຄລັບຂອງນ້ອງວຽງແກ້ວ ຈຳປາລາວນຳເດີເນາະ. ກໍຖືວ່າເພງຮອບຝັນຂ້າມໂຂງ ສະບັບໂຄເວີຂອງນ້ອງວຽງແກ້ວ ຈຳປາລາວ ດຽວນີ້ເດີນທາງໄປເຖິງຢູ່ທີ່ 70,000 ກວ່າວິວແລ້ວພີ່ນ້ອງ. ກໍຖືວ່າເປັນຍອດວິວທີ່ສູງສຸດສຳລັບສາຍໂຄເວີຂອງພວກເຮົາເນາະ. ເອົາເນາະ ສຳລັບຄລິບນີ້ກໍຖືວ່າພໍ່ສອນກໍມີຂ່າວດີສຳລັບເພງກາບຫຼວງພໍ່ສຳເລັດນີ້ລະ. ກໍຢ່າລືມເຂົ້າໄປຕິດຕາມຮັບຟັງຮັບຊົມກັນໃນໄວໆນີ້ລະພີ່ນ້ອງ. ກຳລັງຊິປ່ອຍອອກວັນທີ 28 ນີ້ລະນະ ທາງອາຈານພູສີວິໄລເພິ່ນແຈ້ງມາເນາະ. ກໍຈັ່ງໃດກໍຢ່າລືມເຂົ້າໄປກົດຕິດຕາມແດ່ເດີ ເພາະວ່າຊິເອົາລົງຊ່ອງທາງໃດນັ້ນ ເພິ່ນກໍຍັງບໍ່ບອກອີກ. ແລ້ວພວກເຮົາຈະຄ່ອຍໄປຕິດຕາມນຳກັນ ບໍ່ວ່າຈະເປັນທາງແຟນເພຈອາຈານພູສີວິໄລແດ່ເນາະ ແລ້ວກະທາງເຟສບຸກຂອງພໍ່ສອນແດ່ເນາະ ແລ້ວກະຫຼາຍໆຊ່ອງທາງເນາະ ຂອງອັນບ້ານສີວິໄລນັ້ນລະ. ຕອນນີ້ນີ້ກຳລັງເຮັດຕົວຢ່າງ ກຳລັງຊິປ່ອຍຕົວຢ່າງລົງຢູ່ເນາະ ແຕ່ວ່າກໍຂໍອຸບໄວ້ກ່ອນ ເລື່ອງສຽງ ແລ້ວກໍຍັງເຜີຍແຜ່ບໍ່ໄດ້ເທື່ອພີ່ນ້ອງ. ເອົາ ສຳລັບຄລິບນີ້ກໍຖືວ່າບໍ່ມີຫຍັງມາຝາກມາຕ້ອນເນາະ ຄິດຮອດພີ່ຮອດນ້ອງຫຼາຍມື້ພໍສົມຄວນເນາະ ຫ່າງຫາຍໄປ ກໍຂໍຝາກຂໍຝັງເປັນກຳລັງແຮງໃຈໃຫ້ຊ່ອງນ້ອຍໆ ຊ່ອງຫາງໜູແຫ່ງນີ້ເນາະ ໄດ້ມີຊີວິດຊີວາຂຶ້ນມາອີກບາດໜຶ່ງ ຫຼັງຈາກຫ່າງຫາຍໄປນານ ກໍຂອບອົກຂອບໃຈຫຼາຍເດີເນາະ. ເອົາ ສຳລັບຄລິບນີ້ກໍຖືວ່າຂໍລາໄປກ່ອນເດີພີ່ນ້ອງເດີເນາະ ແລ້ວກໍຢ່າລືມໄປຟັງເພງກັບຫຼວງພໍ່ສຳເລັດນຳກັນໃນໄວໆນີ້. ສຳລັບຄ່ຳຄືນຂອງມື້ນີ້ກໍຖືວ່າຂໍໃຫ້ພີ່ນ້ອງນັ້ນນອນຫຼັບຝັນດີ ລາຕີສຸກສັນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນລ້ານ ຢູ່ກາງບ້ານໃຫ້ໄດ້ເງິນຕື້ເນາະ. ຂໍໃຫ້ຖືກຫວຍລວຍເບີກັນເບິດສູ່ຄູ່ສູ່ຄົນນະ ຢ່າເຈັບຢ່າຈົນ. ສຳລັບຄ່ຳຄືນນີ້ ຂໍໃຫ້ທ່ານຝັນດີ ສະບາຍດີ.